າແລ້ວ ມັນເຫັນເຮົາແລ້ວ ເຫັນເຮົາແລ້ວ ເຫັນເຮົາແລ້ວ. ໂອເຄ ຕ້ອງກາບສະບາຍດີທ່ານຜູ້ເພື່ອນທຸກຄົນເນາະ. ມື້ນີ້ເຮົາຊິພາມາຫຼິ້ນເກມກ່ຽວກັບເອົາຊີວິດລອດໃນເມືອງໃດເມືອງໜຶ່ງເນາະ. ໄປຫຼິ້ນກັນເລີຍ. ດຽວເຮົາຈະອອກໄປສຳຫຼວດທ່າມກາງ ໂອ້ ຈຸດທີ່ເຮົາຊິໄປກໍຄື ຈຸດອອກພີ້ເລີຍເນາະ. ເຮົາມາໄປກັນເລີຍ. ພາບມັນງາມເນາະ ໃນເກມເລື່ອງນີ້ ພາບມັນງາມຫຼາຍ. ຄັນໝູ່ເພື່ອນຢາກຫຼິ້ນກໍໄປໂຫຼດມາຫຼິ້ນໄດ້ເນາະ ຢູ່ເພລສະໂຕ. ໂອ້ຍ ໝາໂຕນີ້ມັນຕິດເຊື້ອເນາະ ມັນເຫັນເຮົາແລ້ວ ມັນເຫັນເຮົາແລ້ວ ເຫັນເຮົາແລ້ວ ເຫັນເຮົາແລ້ວ. ມັນຕິດເຊື້ອຊອມບີ້ເນາະ ໝາໂຕນີ້ເນາະ. ຫຼັງຈາກທີ່ເຮົາຂ້າມັນແລ້ວ ເຮົາກໍເກັບເອົາ ສາມາດເກັບເອົາຊີ້ນ ເຮົາກໍສາມາດເກັບເອົາຊີ້ນມັນໄດ້ເນາະ. ມັນຈະໄດ້ຊີ້ນກັບກະດູກ. ສ່ວນກະດູກນີ້ເອົາໄວ້ໃຫ້ສັດລ້ຽງເຮົາ ກໍເຊັ່ນວ່າໂຕໝາເນາະ. ໂອ້ຍ ເກມນີ້ມັນສາມາດຫຼິ້ນໄດ້ທັງອອນລາຍ ແລ້ວກໍອອບລາຍໄດ້ເດີ. ນີ້ຄື ເຮີ້ຍ ສົບ. ໂອ້ຍ ຕາຍແລ້ວ. ເອົາ ເອົາ ໂອ້ຍ ລູກທະນູຊິເບິດແລ້ວ ລູກທະນູຊິເບິດແລ້ວ. ເຢັດປຽກ ຕິກຍິງບໍ່ໄດ້ທ່ານຜູ້ຊົມ. ຫາຂວາມຶງເອີຍ ບໍ່ຕາຍແທ້ ບໍ່ຕາຍແທ້ ຕາຍບໍ່? ນີ້ເຮົາຊິໄປດຽວໆກັບມັນເລີຍເນາະ. ມາ ຕາຍບໍ່ມຶງອະ? ເຂົ້າມາ ເຂົ້າມາ. ມີເຊວລ່ຳເນາະ ກະເປົາເຮົາພັດວ່າເຕັມ. ຫາຂວາມັນ ດຽວນີ້ເຮົາຊິໄປ ດຽວຜະລິດລູກທະນູກ່ອນ. ນີ້ກູສາບແມ່ມັນຫຍັງວະ? ເຮົາຊິມາຜະລິດລູກທະນູເນາະຕອນນີ້. ມັນຍັງຂາດຫີນກັບໄມ້. ເຮົາຊິໄປຂຸດ ເຮົາຊິໄປຕັດໄມ້ກ່ອນ. ດຽວຕັດໄມ້ແລ້ວ ເຮົາຈຶ່ງໄປເຮັດລູກທະນູກັນເລີຍ. ໜ້າຈະພໍແລ້ວເນາະ ຍັງດຽວຂຸດຫີນກ່ອນເນາະ. ຢູ່ລຸ່ມພີ່ນ້ອງ ຫີນຕາມແຜນທີ່ໂລດ. ໂອ້ຍ ກວ້າງ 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 ກວ້າງວ່າແມ່ນຫຍັງວະນີ້? ມັນຄືແມ່ນຫຍັງທ່ານຜູ້ຊົມ? ຮູ້ແລ້ວບອກເລີຍເດີ. ມີສອງໂຕ ຕາຍໜຶ່ງ. ເຢ້ ຢ່າໄປດຣາມາເດີວ່າຂ້າສັດມັນຜິດຈັ່ງນັ້ນນະ ມັນເປັນຂອງຄຽງເກມເດີ. ດຽວເຮົາໄປຂຸດຫີນກ່ອນ. ເອົາຫຼາຍໆ ແຮງດີເນາະ. ໄປຜະລິດກັນເລີຍ. ລືມໄປ ເປົາເຮົາເຕັມ ເຫັນໝາກໜຶ່ງເບິດທຸກຄົນ ແລ້ວກະເອົາກະດູກນີ້ໃຫ້ໝາກິນເບິດເລີຍ. ຈຸດພິເສດຂອງເກມນີ້ທີ່ເກີມັກກໍຄືມັນສົມຈິງເນາະ ແບບມັນສົມຈິງຫັ້ນນະ ມັນສົມຈິງໂພດ. ເບິ່ງເດ ພຸ້ນ ຊິໃຫ້ແບບມັນສົມຈິງ ມັນກໍສົມຈິງບໍ່ເທົ່າຄອມເນາະ ແຕ່ວ່າມັນກໍພໍຫຼິ້ນໄດ້ຫັ້ນນະ. ຍັງພໍຫຼິ້ນໄດ້ຢູ່ຊ່ຳນີ້ເນາະ. ໂອ້ຍ ເປັນໄງວະ 14 ເວີຍ. ດຽວເຮົາໄປຊອກເກັບຫີນກ່ອນເນາະ ຊອກເກັບຫີນ ຈຶ່ງໄປເອົາສັດເຮົາທີ່ເຮົາຂ້າເອົາໄວ້ນີ້ ນີ້ເນາະ. ເຕັມຊ້ຳ. ໃຫ້ໝາກິນເບິດເລີຍ. ຖ່າຍຮູບ ຖ່າຍຮູບທ່ານຜູ້ຊົມ. ຟາງເປັນຕາຍສັດ. ໃຫ້ໝາກິນເລີຍ ໃຫ້ໝາ. ຫຼັງຈາກໃຫ້ໝາກິນແລ້ວເນາະ ເຮົາກໍມາເກັບອີກໂຕໜຶ່ງໄດ້ເລີຍເນາະ. ສາມາດຂຶ້ນໄດ້ກໍຂຶ້ນໄປທ່ານຜູ້ຊົມ. ນີ້ໂຍນໃຫ້ເທິງເນາະ. ສາມາດຂຶ້ນເທິງໄດ້ເນາະ. ຂຶ້ນມາມັນຈະເຫັນເນາະ. ນີ້ສາມາດກັບເຮືອນເຮົາໄດ້ເລີຍເດ້ນີ້. ເອົ້າ ບໍ່ໄດ້ ເປັນຫຍັງ? ມາຂວາມັນນີ້. ອໍ ນີ້ແມ່ນຈຸດທີ່ເຮົາຝາກເຄື່ອງເນາະທ່ານຜູ້ຊົມ. ຝາກນີ້ເນາະ. ຈຸດນີ້ແຫຼະ ເອົາໄປເບິດເລີຍ. ສ່ວນທີ່ເຫຼືອເຮົາຍັງຫຍັງແດ່ຕອນນີ້? ນີ້ ອັນນີ້ ໄປ ນີ້ ເອົາໄປໄວ້ຢູ່ເຮືອນເຮົາເລີຍເນາະ ເພາະວ່າມັນບໍ່ຈຳເປັນເດ້. ໃຫ້ຝາກເຂົາເຈົ້າໄປໄວ້ຢູ່ເຮືອນເຮົາເລີຍ. ໂອເຄ ຮຽບຮ້ອຍລະ. ກູດ ສົ່ງໄປຮຽບຮ້ອຍແລ້ວ. ເຄື່ອງເຮົານີ້ຕໍ່ແຮງແລ້ວ ລົງໄປເລີຍ. ອິ ໂອ້ຍ ພາດໄດ້ຈັ່ງໃດວະ? ອ້າວ ຕາຍຊ້ຳທ່ານຜູ້ຊົມ. ໝົດເລີຍ ໝົດເລີຍ. ໂອເຄ ແລ້ວຕອນນີ້ເຮົາມາເລີ່ມໃໝ່ກັນເນາະ. ອີກປະມານນາທີໜຶ່ງ ຊອມບີ້ມັນຈະອອກລ່ານະທ່ານຜູ້ຊົມ. ເຮົາຈະຕ້ອງຮີບເຂົ້າເຮືອນໃຫ້ໄວທີ່ສຸດ. ຊອມບີ້ມັນມາແລ້ວ. ຕອນນີ້ເຮົາໜາວແຮງທ່ານຜູ້ຊົມ ຕ້ອງໄປພັກກ່ອນ. ເບິ່ງກັນວ່າຢູ່ໃນກ່ອງນີ້ມັນຈະມີຫຍັງທ່ານຜູ້ຊົມ. ມີເງິນ. ກໍຕໍ່ໄປກ່ອງທີສອງ. ເກມນີ້ຖ້າໃຜອາດຈະໂຫຼດ ມັນຈະໃຊ້ຫຼາຍໜ້ອຍໜຶ່ງເດີທ່ານຜູ້ຊົມ ຄວາມຈຳມັນ ເພາະວ່າເກມນີ້ທີ່ເຂົາເຈົ້າໂຫຼດນີ້ມັນປະມານ 3 ກິກປາຍ 3 ກິກ 7 ເນາະ. ຊອມບີ້ເລີ່ມມາທ່ານຜູ້ຊົມ. ລູກທະນູມີແຕ່ລູກດຽວ. ຕາຍທ່ານຜູ້ຊົມ ຕາຍແທ້ໆແລ້ວ. ນີ້ເຮົາເລີ່ມໜາວແລ້ວທ່ານຜູ້ຊົມ. ເລືອດເຮົາກໍເຫຼືອ 90 ເປີເຊັນຊື່ໆ. ໜາວກໍໜາວແລ້ວ ຕອນນີ້ຊອກເຮືອນກ່ອນເນາະທ່ານຜູ້ຊົມ. ຜີ ຊອມບີ້ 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 ເຈີຊອມບີ້ອີກແລ້ວທ່ານຜູ້ຊົມ. ໂອ້ຍ ຕາຍແລ້ວທ່ານຜູ້ຊົມເອີຍ ມາທາງຫຼັງເຮົາ. ໂອ້ ຕາຍອີກແລ້ວ ຕາຍອີກແລ້ວ. ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເນາະ, ໃຫ້ມາລອງຫຼິ້ນກັນເບິ່ງເນາະ ຄລິບເກມນີ້. ຄລິບເກມນີ້ ເກມອີ່ຫຍັງວະ ຂ້າພະເຈົ້າກໍລືມລະ, ດຽວຊິຂຽນບອກໃຫ້ບ່ອນນີ້ເດີ. ມັນຫຼິ້ນຫຼາຍ ຊິຫຼິ້ນອອນລາຍກໍໄດ້ ອອບລາຍກໍໄດ້ເດີເກມນີ້. ຂໍຂອບໃຈທ່ານຜູ້ຊົມທີ່ຕິດຕາມເບິ່ງຈົນຈົບ ແລ້ວກະຝາກກົດໄລ້ ກົດແຊ ກົດຕິດຕາມໃຫ້ຂ້າພະເຈົ້າເດີ. ບາຍ.